ຊິ່ງວ່າພາຍຫຼັງທີ່ວ່າກະຊວງການເງິນໄດ້ມີແຈ້ງການສະບັບເລກທີ 0560/ກງ ເນາະ ກ່ຽວກັບເລື່ອງການປະຕິບັດພັນທະອາກອນສິນຄ້າດິຈິຕອນ ແລະກະຮູບແບບດິຈິຕອນ ຫຼືວ່າກິດຈະການທາງເອເລັກໂທນິກ. ພາກລັດກໍຄືກະຊວງການເງິນຂອງເຮົານີ້ໄດ້ອອກຄຳແນະນຳ ຫຼືວ່າແຈ້ງການສອງສະບັບເນາະ. ອັນໜຶ່ງແມ່ນຮັບໃຊ້ພາຍໃນ ພໍ່ຄ້າແມ່ຄ້າອອນລາຍຢູ່ພາຍໃນນີ້, ອັນສອງແມ່ນຮັບໃຊ້ຢູ່ຕ່າງປະເທດ. ແລະກະຍັງມີຄຳແນະນຳສະບັບເລກທີ 0558 ເນາະ ເປັນຄຳແນະນຳກ່ຽວກັບການຈັດຕັ້ງປະຕິບັດພັນທະອາກອນມູນຄ່າເພີ່ມຕໍ່ຜູ້ສະໜອງສິນຄ້າດິຈິຕອນ ແລະກະການບໍລິການແບບດິຈິຕອນ ຫຼືກິດຈະກຳທາງເອເລັກໂທນິກຈາກຕ່າງປະເທດໃຫ້ກັບຜູ້ຊົມໃຊ້ຢູ່ທີ່ວ່າ ສປປ ລາວ. ພາຍຫຼັງທີ່ວ່າມີແຈ້ງການສະບັບດັ່ງກ່າວ ແລະກະຄຳແນະນຳສະບັບດັ່ງກ່າວນັ້ນ, ກົມສ່ວຍສາອາກອນໄດ້ມີການຜັນຂະຫຍາຍ ແລະກະໄດ້ມີການໃຫ້ຄວາມຮູ້ກ່ຽວກັບຜູ້ຄ້າຂາຍອອນລາຍຄືແນວໃດທ່ານ? ສຳລັບການຄ້າຂາຍອອນລາຍນີ້ ກະແມ່ນທຸລະກຳອັນໜຶ່ງທີ່ເກີດຂຶ້ນໃໝ່ ຊິແມ່ນຢູ່ໃນພາຍໃນປະເທດ ກໍຄືຕ່າງປະເທດ ກະຖືວ່າແມ່ນບໍ່ມີຮ້ານຄ້າຂາຍຫັ້ນແຫຼະເນາະ, ມີແຕ່ວ່າອາດຈະຢູ່ເຮືອນ ແລ້ວກະເປີດໄລຟ໌ສົດ ເປີດເຟສບຸກຂຶ້ນ ແລ້ວກະໂຄສະນາຂາຍເຄື່ອງຂອງສິນຄ້າຕ່າງໆ. ເຊິ່ງພາກລັດກໍຄືກະຊວງການເງິນຂອງເຮົານີ້ໄດ້ອອກຄຳແນະນຳ ຫຼືວ່າແຈ້ງການສອງສະບັບເນາະ. ອັນໜຶ່ງແມ່ນຮັບໃຊ້ພາຍໃນ ພໍ່ຄ້າແມ່ຄ້າອອນລາຍຢູ່ພາຍໃນນີ້, ອັນສອງແມ່ນຮັບໃຊ້ຢູ່ຕ່າງປະເທດ. ຂ້າພະເຈົ້າຈະຍົກອັນຮັບໃຊ້ຕ່າງປະເທດນີ້ກ່ອນ. ຮັບໃຊ້ຕ່າງປະເທດນີ້ໝາຍຄວາມວ່າຈັ່ງໃດ? ເປັນຫຍັງເຮົາຊິສາມາດເກັບອາກອນຈາກການຄ້າອອນລາຍຢູ່ຕ່າງປະເທດນີ້ໄດ້ເນາະ? ກະແມ່ນຄືໄທເຮົາເຈົ້າຂ້ອຍນີ້ແຫຼະເນາະ, ນຳໃຊ້ໂທລະສັບມືຖືກະຕ້ອງໃຊ້ອິນເຕີເນັດ, ນຳໃຊ້ອິນເຕີເນັດກະຕ້ອງເປີດເບິ່ງຂ່າວ ເບິ່ງຂ່າວຄາວ ເບິ່ງການສົ່ງຂໍ້ຄວາມ ເບິ່ງການໂທຫາກັນຕ່າງໆນີ້ເນາະ, ໂດຍສະເພາະແມ່ນເຈົ້າຂອງເຟສບຸກ ຢູທູບ ເນັດຟລິກ booking.com ອື່ນໆນີ້. ອັນນີ້ແມ່ນບັນດາທ່ານຢູ່ໃນສັງຄົມນີ້ຮູ້ດີເນາະວ່າ ເຈົ້າຂອງເວັບໄຊເຫຼົ່ານີ້ຫັ້ນແມ່ນຜູ້ລົງທຶນຂະໜາດໃຫຍ່ຢູ່ໃນບັນດາປະເທດໃນໂລກນີ້. ເຂົາເຈົ້າຈະຮູ້ໄດ້ໂລດວ່າ ເດືອນນີ້ນີ້ຢູ່ເມືອງລາວນີ້ມີຄົນໃຊ້ບໍລິການເບິ່ງເຟສບຸກ ເບິ່ງຢູທູບນີ້ຈັກລ້ານຄົນເນາະ, ເຂົາເບິ່ງເທົ່າໃດ ເປັນມູນຄ່າເທົ່າໃດ ເຂົາເຈົ້າຈະຮູ້ໄດ້ ແລະເຂົາຈະຮູ້ວ່າພັນທະຂອງເຂົາເຈົ້າຫັ້ນ ມູນຄ່າເກີດຂຶ້ນຫັ້ນ ເຂົາເຈົ້າຈະຮູ້ໄດ້ ແລ້ວກໍເຂົາເຈົ້າຈະຄິດໄລ່ອາກອນມູນຄ່າເພີ່ມນີ້ມາໃຫ້ເຮົາເນາະ. ເຊິ່ງປັດຈຸບັນນີ້ພວກເຮົາໄດ້ເລີ່ມຈັດຕັ້ງປະຕິບັດມານີ້ໄດ້ປີກວ່າ, ປີກວ່າຊິເຂົ້າ 2 ປີນີ້ ພວກເຮົາໄດ້ລາຍຮັບຈາກກິດຈະການເຫຼົ່ານີ້ປະມານ 10 ກວ່າລ້ານໂດລາເນາະ. ກະແມ່ນຜົນງານອັນໜຶ່ງທີ່ພວກເຮົາໄດ້ນຳສະເໜີຕໍ່ກະຊວງການເງິນ ກໍຄືລັດຖະບານໄດ້ອອກນິຕິກຳ ໄດ້ອອກລະບຽບອັນນີ້ ເພື່ອເຮັດໃຫ້ເຂົາເຈົ້າເຫຼົ່ານັ້ນຫັ້ນມີພັນທະ ແລ້ວກໍຕ້ອງມາມອບໃຫ້ລັດເນາະ. ອັນນີ້ແມ່ນພວກເຮົາກໍໄດ້ຮັບຜົນສຳເລັດ. ກໍລະນີທີສອງນີ້ລະແມ່ນພໍ່ຄ້າອອນລາຍ ຫຼືວ່າຜູ້ຄ້າອອນລາຍຢູ່ພາຍໃນປະເທດ. ພວກທ່ານກໍຊິເຫັນເນາະ ການໄລຟ໌ສົດ ການຖ່າຍທອດສົດຜ່ານເຟສບຸກບໍ ອີ່ຫຍັງຕ່າງໆ ຂອງພໍ່ຄ້າຊາວຂາຍຢູ່ໃນປະເທດລາວນີ້ກໍຖືວ່າດັງຫັ້ນແຫຼະເນາະ. ພວກເຮົາກໍໄດ້ແຕ່ງຕັ້ງເຈົ້າໜ້າທີ່ສ່ວຍສາອາກອນໃນທົ່ວປະເທດນີ້ເຂົ້າໄປຫາ. ອັນທີໜຶ່ງແມ່ນພວກເຮົາໄດ້ແນະນຳໃຫ້ເຂົາເຈົ້າເຂົ້າສູ່ລະບົບເນາະ. ເຈົ້າຊິເຮັດທຸລະກິດກໍຕ້ອງມີທະບຽນວິສາຫະກິດ, ຕ້ອງໄປອອກທະບຽນວິສາຫະກິດ, ຕ້ອງມາຮັບຮູ້ ມາຮັບຟັງການແນະນຳ ການແຈ້ງ ການມອບ ການປະຕິບັດພັນທະຂອງຕົນເອງຫັ້ນ. ຜ່ານການຄ້າອອນລາຍ 2-3 ປີມານີ້ ກໍເຫັນວ່າຫຼາຍຫົວໜ່ວຍກໍຫັນເຂົ້າສູ່ລະບົບ ມາອອກທະບຽນວິສາຫະກິດຕ່າງໆຫັ້ນ ແລ້ວກໍມີການແຈ້ງມອບອາກອນເປັນແຕ່ລະປະເພດໄປ. ແຕ່ວ່າແນວໃດກໍຕາມ ຢູ່ໃນປັດຈຸບັນນີ້ກໍຍັງມີຫຼາຍຢູ່ ພໍ່ແມ່ປະຊາຊົນ ຫຼືວ່າພໍ່ຄ້າຊາວຂາຍທີ່ເກີດຂຶ້ນໃໝ່. ພວກເຮົາກໍພະຍາຍາມລະດົມຕິດຕໍ່ຊອກຫາ ເພື່ອແຈ້ງໃຫ້ເຂົາເຈົ້າມາຂຶ້ນທະບຽນ. ມັນກໍຈະມີຜົນດີຫຼາຍອັນ ຖ້າວ່າພວກທ່ານເຂົ້າສູ່ລະບົບເນາະ ຕໍ່ກັບການຄ້າຂາຍອອນລາຍນີ້. ແລະພ້ອມດຽວກັນນັ້ນເນາະ ກ່ຽວກັບເລື່ອງການຄ້າຂາຍອອນລາຍ ແລະກະທຸລະກຳດິຈິຕອນ ທີ່ວ່າກຳລັງເຕີບໃຫຍ່ຂະຫຍາຍຕົວຢ່າງວ່ອງໄວໃນປັດຈຸບັນນີ້, ຂະແໜງສ່ວຍສາອາກອນກໍໄດ້ມີການເຜີຍແຜ່ ແລະກະໃຫ້ຄວາມຮູ້ກ່ຽວກັບພໍ່ຄ້າແມ່ຄ້າອອນລາຍ ເພື່ອໃຫ້ເຂົ້າໃຈໃນການຈັດຕັ້ງປະຕິບັດພັນທະອາກອນຢ່າງຖືກຕ້ອງ ແລະກະເຂົ້າສູ່ລະບົບ ບໍ່ໄດ້ໃຫ້ມັນເປັນເລື່ອງຍາກ ຫຼືວ່າໜ້າກັງວົນຢ່າງທີ່ຫຼາຍທ່ານນັ້ນຄິດ. ສຳລັບການຄ້າຂາຍອອນລາຍທີ່ວ່າຢູ່ໃນລະບົບອາກອນ ຈະຊ່ວຍສ້າງຄວາມໜ້າເຊື່ອຖືໃຫ້ກັບຮ້ານຄ້າ ແລະກະເພີ່ມຄວາມໝັ້ນໃຈໃຫ້ກັບລູກຄ້າ ສາມາດເຂົ້າເຖິງແຫຼ່ງທຶນ ແລະກະຂະຫຍາຍທຸລະກິດໄດ້ງ່າຍຂຶ້ນໃນອະນາຄົດ.